ສະບາຍດີ, ພົບກັບຂ້າພະເຈົ້າຕຳນານລາວ ທີ່ຫາເລື່ອງລາວຕຳນານ ແລະ ເລື່ອງເລົ່າຕ່າງໆມາເລົ່າສູ່ທ່ານຟັງ ຕັ້ງແຕ່ອະດີດ ແລະ ປັດຈຸບັນ. ທ່ານຜູ້ຊົມສາມາດສະແດງຄວາມຄິດເຫັນຕ່າງໆ ແລະ ຄອມເມັນເຂົ້າມາໄດ້. ຢາກຈະຟັງ ຫຼື ຮູ້ເລື່ອງລາວຕຳນານໃດ, ຕຳນານລາວຈະຫາທຸກໆຄຳຖາມ ຕາມຄວາມສາມາດທີ່ຈະຫາມາໄດ້ ເພື່ອມາເລົ່າສູ່ທຸກທ່ານໄດ້ຟັງນຳກັນ. ປະຫວັດຫຍໍ້ ວັດຈັນທະບູລີ ສີສັດຕະນາຄະນາຫຸດ ນະຄອນຫຼວງວຽງຈັນ ສປປ ລາວ. ວັດຈັນທະບູລີ ແມ່ນວັດໜຶ່ງທີ່ມີອາຍຸການກໍ່ສ້າງຜ່ານມາເປັນເວລາດົນນານ ແລະ ເປັນວັດທີ່ເກົ່າແກ່ແຫ່ງໜຶ່ງຂອງກຳແພງນະຄອນວຽງຈັນ. ເຊິ່ງມີວັດຖຸບູຮານຢູ່ພາຍໃນວັດຫຼາຍຢ່າງ ເຊັ່ນ ພັດທະສິມມາ, ກຸຕິເກົ່າໜຶ່ງຫຼັງ. ນອກຈາກນັ້ນກໍຍັງມີກຸຕິໃໝ່ໜຶ່ງຫຼັງ ສຳລັບຕ້ອນຮັບພະອາຄັນຕຸກະທີ່ສັນຈອນມາຈາກທິດຕ່າງໆ. ວັດດັ່ງກ່າວມີທີ່ຕັ້ງ ທິດຕາເວັນອອກຕິດກັບບ້ານວັດຈັນ, ທິດຕາເວັນຕົກຕິດກັບຖະໜົນເຈົ້າຟ້າງຸ່ມ, ທິດເໜືອຕິດກັບຖະໜົນເຈົ້າອະນຸ, ທິດໃຕ້ຕິດກັບບ້ານວັດຈັນທາ, ລວງກວ້າງເບື້ອງຕາເວັນອອກ 98 ແມັດ, ລວງກວ້າງເບື້ອງທິດຕາເວັນຕົກ 97 ແມັດ, ລວງຍາວທິດເໜືອ 99 ແມັດ, ລວງຍາວທິດໃຕ້ 99 ແມັດ, ມີເນື້ອທີ່ທັງໝົດ 7,480 ຕາແມັດ. ວັດດັ່ງກ່າວນີ້ແມ່ນໄດ້ຮັບການສ້າງຂຶ້ນໃນປີ ຄ.ສ. 1551 ຈຸລະສັກກະລາດ 912 ໂດຍພະຍາຈັນທະບູລີ ສີສັດ ທຳມະໄຕໂລກ ເຊິ່ງນາມເດີມວ່າ ພະຍາສີສັດ ທຳມະໄຕໂລກ. ພາຍຫຼັງທີ່ພະເຈົ້າໄຊຍະເສດຖາທິລາດ ໄດ້ກະທຳຊາປະນະກິດພະບໍລົມສົບສົມເດັດພະໂພທິສາລາດເຈົ້າ ອົງພະລາຊະບິດາເປັນທີ່ຮຽບຮ້ອຍແລ້ວ, ພວກເສນາອາມາດ, ລາຊະມົນຕີ ພ້ອມພະສົງອົງຄະເຈົ້າ ຊາວນະຄອນຊຽງທອງ ໄດ້ພ້ອມພຽງກັນອະພິເສກເຈົ້າໄຊຍະເສດຖາທິລາດ ຂຶ້ນເປັນພະເຈົ້າແຜ່ນດິນນະຄອນຊຽງທອງອີກ. ຈາກນັ້ນ ພະອົງຈຶ່ງໄດ້ຊົງແຕ່ງຕັ້ງພະຍາສີສັດ ທຳມະໄຕໂລກ ຂຶ້ນເປັນພະຍາຈັນທະບູລີ ສີສັດ ທຳມະໄຕໂລກ ແລ້ວຊົງພະກະລຸນາແຕ່ງຕັ້ງໃຫ້ມາເປັນເຈົ້າເມືອງຈັນທະບູລີ ເຊິ່ງເປັນຕົວເມືອງໃຫຍ່ ແລະ ສຳຄັນຕົວເມືອງໜຶ່ງຢູ່ໃນພາກກາງຂອງອານາຈັກລ້ານຊ້າງ. ໃນເວລານັ້ນ ມີປະຊາຊົນອາໄສຢູ່ຢ່າງໜາແໜ້ນພໍສົມຄວນ. ນອກຈາກນີ້ແລ້ວ, ເມືອງວຽງຈັນເວລານັ້ນ ຍັງມີຫົວເມືອງບໍລິວານທີ່ຂຶ້ນກັບຕົວເມືອງວຽງຈັນອີກຫົກຕົວເມືອງ ຄື ເມືອງຊຽງຄານ, ເມືອງແກ່ນທ້າວ, ເມືອງໜອງແກ, ເມືອງນ້ຳພະຮຸ່ງຊຽງສາ, ເມືອງຫ້ວຍຫຼວງ ແລະ ເມືອງວຽງຄຳ. ພາຍຫຼັງທີ່ພະຍາຈັນທະບູລີ ສີສັດ ທຳມະໄຕໂລກ ໄດ້ມາປົກຄອງເຈົ້າເມືອງວຽງຈັນແລ້ວ, ເພິ່ນກໍໄດ້ເອົາໃຈໃສ່ໃນການນຳພາປະຊາຊົນລາວເມືອງວຽງຈັນ ສ້າງສາພັດທະນາຫຼາຍຢ່າງ ເຊັ່ນ ຖະໜົນຫົນທາງໄປມາ ແລະ ສິ່ງສາທາລະນຸປະໂພກຕ່າງໆ. ໃນນັ້ນ ໄປຄຽງຄູ່ກັບການກໍ່ສ້າງສິ່ງຕ່າງໆເຫຼົ່ານັ້ນ, ໃນປີ ຄ.ສ. 1551 ເພິ່ນກໍໄດ້ນຳພາປະຊາຊົນຊາວເມືອງວຽງຈັນ ສ້າງວັດຂຶ້ນສອງແຫ່ງ ຄື ທາງດ້ານເບື້ອງຕາເວັນອອກຂອງຕົວເມືອງວຽງຈັນ, ເພິ່ນໄດ້ນຳພາປະຊາຊົນສ້າງວັດຂຶ້ນໜຶ່ງວັດ ຊື່ວ່າ ວັດພະຍາ ຫຼື ວັດເພຍວັດໃນປັດຈຸບັນ, ເພື່ອອຳນວຍຄວາມສະດວກໃນການສ້າງບຸນກະທຳທານຂອງຊາວເມືອງວຽງຈັນ. ດ້ານທິດຕາເວັນອອກ ອີກທັງດ້ານເບື້ອງຕາເວັນຕົກ, ເພິ່ນກໍໄດ້ນຳພາປະຊາຊົນສ້າງວັດຂຶ້ນອີກໜຶ່ງວັດ ຄື ວັດຈັນທະບູລີ ສີສັດ ທຳມະໄຕໂລກ ຫຼື ວັດຈັນທະບູລີໃນປັດຈຸບັນ. ພາຍຫຼັງທີ່ກໍ່ສ້າງວັດທັງສອງແຫ່ງເປັນທີ່ສຳເລັດຮຽບຮ້ອຍແລ້ວ, ເພິ່ນກໍໄດ້ນຳພາປະຊາຊົນຊາວເມືອງວຽງຈັນ ກະທຳການສະເຫຼີມສະຫຼອງດ້ວຍຄວາມເບີກບານມ່ວນຊື່ນ ເປັນເວລາ 3 ວັນ 3 ຄືນ. ຈາກນັ້ນ ປະຊາຊົນຊາວເມືອງວຽງຈັນ ກໍໄດ້ພ້ອມພຽງກັນ ໃຫ້ການທະນຸບຳລຸງດ້ວຍດີສະເໝີມາ. ມາຮອດປີ ຄ.ສ. 1553 ທາງນະຄອນຊຽງໃໝ່ເກີດມີການວຸ່ນວາຍ ຍາດຊິງລາຊະບັນລັງ ໂດຍຊາວເມືອງຊຽງໃໝ່ໄດ້ໄປອັນເຊີນເອົາເຈົ້າເມກຸຕິ ຜູ້ເປັນເຊື້ອແນວຂອງພະເຈົ້າມັງລາຍ, ເຊິ່ງໃນເວລານັ້ນ ພະອົງຍັງຊົງຜະໜວດຢູ່, ໃຫ້ຊົງລາຜະໜວດ ແລ້ວອະພິເສກໃຫ້ເປັນພະເຈົ້າແຜ່ນດິນຂອງນະຄອນຊຽງໃໝ່. ເມື່ອພະເຈົ້າໄຊຍະເສດຖາທິລາດໄດ້ຊົງຮັບຊາບຄືດັ່ງກ່າວ, ພະອົງກໍຊົງມີພະໂລດອັນມາກ. ຫຼັງນັ້ນ ໃນປີ ຄ.ສ. 1555 ຈຸລະສັກກະລາດ 917 ພະອົງຈຶ່ງໄດ້ຍົກພົນໂຍທາຂຶ້ນໄປຕີນະຄອນຊຽງໃໝ່. ສ່ວນພະຍາຈັນທະບູລີ ສີສັດທຳມະໄຕໂລກ ກັບພະຍາແສນລຸງ ໄດ້ຍົກກອງທັບນຳໄປຕີແສນນ້ອຍທີ່ເມືອງຊຽງແສນ. ໃນເວລານັ້ນ ພະຍາທັກຂິນ ເຊິ່ງເປັນອາມາດຄົນໜຶ່ງ ມີຄວາມຄຽດແຄ້ນໃຫ້ພະຍາຈັນທະບູລີຢູ່, ຈຶ່ງຫາເຫດທູນສັບສໍ່ຕໍ່ພະເຈົ້າໄຊຍະເສດຖາທິລາດວ່າ ພະຍາຈັນທະບູລີເປັນໃຈກະບົດກັບແສນນ້ອຍ. ຈາກນັ້ນ ພະຍາທັກຂິນຈຶ່ງຫາອຸບາຍລົມກັບພະຍາຈັນທະບູລີວ່າ ການກະທຳເສິກສົງຄາມໃນຄາວນີ້ ເຫັນວ່າໜັກຢູ່, ອາດຈະເອົາຊະນະກອງກຳລັງຂອງນະຄອນຊຽງໃໝ່ບໍ່ໄດ້. ຂໍເຊີນທ່ານນຳກອງກຳລັງຂອງທ່ານກັບຄືນກ່ອນ. ພະຍາຈັນທະບູລີຫຼົງເຊື່ອ, ກໍນຳເອົາກອງກຳລັງທັບຂອງຕົນກັບຄືນມາທູນຕໍ່ພະເຈົ້າໄຊຍະເສດຖາທິລາດ ຕາມທີ່ໄດ້ໂອ້ລົມກັບພະຍາທັກຂິນ. ພະເຈົ້າໄຊຍະເສດຖາທິລາດ ເມື່ອໄດ້ຊົງຮັບຊາບຄືດັ່ງກ່າວ, ພະອົງກໍຊົງພະພິໂລດເປັນອັນມາກ, ຈຶ່ງມີພະລາຊະອາຍາສັ່ງໃຫ້ຕຳຫຼວດຫຼວງຈັບກຸມເອົາພະຍາຈັນທະບູລີ ສີທຳມະໄຕໂລກ ໄປປະຫານຊີວິດທີ່ເມືອງຖິ່ນນັ້ນເອງ. ສະນັ້ນຈຶ່ງສັງລວມໄດ້ວ່າ ພະຍາຈັນທະບູລີ ສີທຳມະໄຕໂລກ ຜູ້ນຳພາສ້າງວັດເພຍວັດ ແລະ ວັດຈັນທະບູລີ ສີສັດຕະນາຄະນະຫຸດ ຫຼື ວັດຈັນທະບູລີໃນປັດຈຸບັນ ໄດ້ເຖິງແກ່ອະນິດຈະກຳໃນປີ ຄ.ສ. 1555 ຈຸລະສັກກະລາດ 917 ທີ່ເມືອງຖິ່ນນັ້ນເອງ. ເມືອງວຽງຈັນ ໃນສະໄໝທີ່ພະເຈົ້າໄຊຍະເສດຖາທິລາດ ສະຖາປະນາໃຫ້ເປັນເມືອງຫຼວງຂອງອານາຈັກລ້ານຊ້າງ ໃນປີ ຄ.ສ. 1560. ເມື່ອເຖິງປີ ຄ.ສ. 1560 ຈຸລະສັກກະລາດ 922 ພະເຈົ້າໄຊຍະເສດຖາທິລາດ ຊົງພິຈາລະນາເຫັນວ່ານະຄອນຊຽງທອງເປັນທີ່ຄັບແຄບ, ບໍ່ກວ້າງຂວາງ ແລະ ອີກປະການໜຶ່ງ ປະເທດພະມ້າກຳລັງເປັນສັດຕູກັບນະຄອນຊຽງທອງຢູ່. ຫຼັງນັ້ນ ພະອົງຈຶ່ງຊົງເຫັນວ່າເມືອງວຽງຈັນເປັນເມືອງໃຫຍ່, ມີບ່ອນທຳມາຫາກິນອັນກວ້າງຂວາງ, ເຂົ້າປາອຸດົມສົມບູນດີ, ສົມຄວນທີ່ຈະຕັ້ງເປັນນະຄອນຫຼວງໄດ້. ຈາກນັ້ນ ພະອົງຈຶ່ງໄດ້ຈັດກອງປະຊຸມກັບເສນາລາຊະມົນຕີ. ເມື່ອເສນາລາຊະມົນຕີເຫັນດີເຫັນພ້ອມແລ້ວ, ຈາກນັ້ນ ພະອົງຈຶ່ງໄດ້ມອບເວນນະຄອນຊຽງທອງໃຫ້ພະສົງອົງຄະເຈົ້າເປັນຜູ້ເຝົ້າຮັກສາ ພ້ອມດ້ວຍພະບາງເຈົ້າ. ສ່ວນພະອົງໄດ້ອັນເຊີນເອົາພະແກ້ວມໍລະກົດ, ພະແຊກຄຳ ແລະ ລາຊະສົມບັດທັງມວນ, ແລ້ວກໍຍົກຈະຕຸລົງຄະເສນາໂຍທາຫານລົງມາຢູ່ນະຄອນວຽງຈັນ ແລະ ຕັ້ງເມືອງວຽງຈັນເປັນນະຄອນຫຼວງຂອງອານາຈັກລ້ານຊ້າງ ໂດຍໃສ່ຊື່ວ່າ ພະນະຄອນຈັນທະບູລີ ສີສັດຕະນະຄະນາຫຸດ ອຸດຕະມະລາຊະທານີ ໃນປີ ຄ.ສ. 1560 ຈຸລະສັກກະລາດ 922. ໃນສະໄໝຂອງພະເຈົ້າໄຊຍະເສດຖາທິລາດ ທີ່ໄດ້ຊົງຕັ້ງເມືອງວຽງຈັນເປັນນະຄອນຫຼວງຂອງອານາຈັກລ້ານຊ້າງ, ພະອົງໄດ້ຊົງນຳພາໄພ່ຟ້າລາຊະດອນຂອງພະອົງ ສ້າງບ້ານແປງເມືອງໃຫ້ຮຸ່ງເຮືອງໃນຫຼາຍໆດ້ານ, ໂດຍສະເພາະວັດວາສາສະໜາ, ແລ້ວພະອົງຊົງໄດ້ນຳພາສ້າງວັດປ່າລືສີສັງຫອນ, ວັດປ່າມະຫາພຸດທະວົງ, ວັດປ່າຂັນທອງ, ວັດໂພນໜອງກົກ. ໃນປີ ຄ.ສ. 1566 ພະອົງໄດ້ນຳພາສ້າງພະທາດຫຼວງ ໂລຍສ້າງກວມພະທາດໜ່ວຍເກົ່າ ແລະ ໃນປີດຽວກັນນັ້ນເອງ ພະອົງກໍໄດ້ນຳພາຫຼໍ່ພະອົງຕື້ ພະສຸກ ພະເສີມ ແລະ ພະໄສ. ພະເຈົ້າໄຊຍະເສດຖາທິລາດ ແມ່ນພະມະຫາກະສັດລາວອົງໜຶ່ງ ທີ່ມີພະລາຊະສັດທາອັນແຮງກ້າໃນພະບໍວອນພຸດທະສາສະໜາ. ໃນລາຊະການຂອງພະອົງ, ເຖິງແມ່ນວ່າບ້ານເມືອງຈະມີອະລິລາດສັດຕູອັນມາກມາຍກໍຕາມ, ແຕ່ພະອົງກໍບໍ່ເຄີຍຈະໄດ້ລົດລະປະປ່ອຍໃນການໃຫ້ການອຸປະຖຳແກ່ພະພຸດທະສາສະໜາດ້ວຍດີຕະຫຼອດມາ. ເຊັ່ນວ່າ, ລໍຖ້າຕິດຕາມຕໍ່ໃນ EP ຕໍ່ໄປ.